ສະບາຍດີ, ມື້ນີ້ຈະມາສາທິດວິທີການເຊື່ອມແອັກເຄົາເຮົາ ແອັກເຄົາເທຣດເຮົາເນາະ ເຂົ້າໃນ MT5 ເນາະ. ກ່ອນອື່ນໝົດ ເວລາເຮົາສະໝັກແລ້ວໆເນາະ ເຮົາກະເຂົ້າມາທີ່ສາມຂີດ ເຂົ້າມາທີ່ສາມຂີດ ກົດສາມຂີດເຂົ້າໄປ. ຫຼັງຈາກທີ່ເຮົາກົດສາມຂີດແລ້ວ ເຮົາມາກົດຄຳວ່າແອັກເຄົາເນາະ ຫຼືວ່າບັນຊີເນາະ ຖ້າວ່າຜູ້ໃດໃຊ້ເປັນພາສາໄທ ກົດຄຳວ່າແອັກເຄົາເຂົ້າໄປປຶບ. ຫຼັງຈາກທີ່ເຮົາກົດແອັກເຄົາແລ້ວ ເຮົາກໍມາເລືອກບັນຊີທີ່ເຮົາສ້າງເລີຍເນາະ. ເວລາເຮົາຈະເລືອກ ເຮົາສັງເກດເບິ່ງວ່າຕົວໃດເປັນ MT5 ເຮົາຈຶ່ງເລືອກເນາະ ຫຼືວ່າ MT5 ນີ້ເນາະ. ເຮົາກໍມາເລືອກ MT5 ເນາະ ເຮົາມາເລືອກເບິ່ງ ກົດເລືອກເຂົ້າໄປ. ຖ້າສົມມຸດໃນກໍລະນີທີ່ມັນເລືອກບໍ່ໄດ້ນະ ເຮົາສາມາດກັອບປີ້ເລກລະຫັດຕົວນີ້ເນາະ ກັອບປີ້ປຶບ ກັອບປີ້ແລ້ວເຮົາໄປທີ່ MT5 ເລີຍເນາະ ໄປປຶບ ໄປ MT5 ເລີຍ. ໃນກໍລະນີທີ່ມັນຍັງບໍ່ມີບັນຊີຫຍັງເລີຍເນາະ ມັນຈະຂຶ້ນໜ້ານີ້ເນາະ ຫຼືຜູ້ໃດທີ່ວ່າມີບັນຊີແລ້ວຢາກເພີ່ມກໍສາມາດກົດບ່ອນນີ້ເນາະ ມັນຈະມີປຸ່ມເລກບວກຢູ່ນີ້ເນາະ ກໍກົດປຸ່ມເລກບວກນີ້ເຂົ້າໄປປຶບ. ຫຼັງຈາກທີ່ເຮົາກົດປຸ່ມເລກບວກເຂົ້າໄປແລ້ວ ເຮົາກໍພິມຊື່ຄຳວ່າ FP Market ເລີຍເນາະ ພິມຄຳວ່າ FP Market ມັນ FP Market ເດີເນາະ ມັນກໍຈະຂຶ້ນມາເລີຍເນາະ ມັນຈະຂຶ້ນຫຼາຍໂຕຢູ່ເນາະ ຂຶ້ນຫຼາຍໂຕ ແຕ່ໃຫ້ເຮົາເລືອກໂຕທຳອິດນີ້ເນາະ ໂຕທີ່ເປັນ FP Market LLC ເນາະ ເຮົາມາເລືອກໂຕ FP Market LLC. ຫຼັງຈາກທີ່ເຮົາເລືອກ FP Market LLC ແລ້ວ ອັນນີ້ແມ່ນໃນກໍລະນີທີ່ເຮົາຈະເທຣດເປັນບັນຊີຈິງເນາະ ເຮົາກໍມາເລືອກເອົາບັນຊີຈິງເລີຍ. ຖ້າເຮົາຈະເທຣດເດໂມ ເຮົາກໍມາເລືອກເດໂມເນາະ ແຕ່ວ່າອັນນີ້ເຮົາໃຊ້ເປັນບັນຊີຈິງເນາະ ເຮົາກໍມາເລືອກເປັນບັນຊີຈິງເນາະ. ຫຼັງຈາກນັ້ນໃຫ້ເຮົາເອົາເລກກະເປົາເມື່ອກີ້ນີ້ມາວາງເນາະ ເລກກະເປົາເມື່ອກີ້ມາວາງ ໂຕທີ່ເຮົາກັອບປີ້ຫັ້ນເນາະ ມາວາງປຶບ. ຫຼັງຈາກນັ້ນໃຫ້ເຮົາໃສ່ລະຫັດ ລະຫັດທີ່ເຮົາສ້າງເຂົ້າສູ່ລະບົບຫັ້ນເນາະ ເຮົາໃສ່ລະຫັດເຂົ້າໄປ ໃສ່ລະຫັດເຂົ້າໄປແລ້ວກົດດອນເລີຍເນາະ. ຖ້າໃນກໍລະນີທີ່ມັນບໍ່ຖືກ ມັນຈະຂຶ້ນມາແບບນີ້ເນາະ ເຮົາກໍຕ້ອງເຂົ້າໄປເບິ່ງວ່າເຮົາເຮັດຜິດບ່ອນໃດເນາະ ເຮົາກໍເຂົ້າມາເບິ່ງໃໝ່. ເມື່ອກີ້ນີ້ຂ້ອຍໃສ່ລະຫັດຜ່ານບໍ່ຖືກເນາະ ດຽວໃສ່ລະຫັດຜ່ານໃໝ່. ກົດລົງຊື່ເຂົ້າໃສ່ປຶບ ໂອເຄ ຖ້າໃນກໍລະນີມັນຖືກ ມັນຈະຂຶ້ນມາແບບນີ້ເລີຍເນາະ ແລ້ວກໍເປັນຈຳນວນເງິນ ມັນກໍຈະໂຊມາເນາະ ກໍຈະມີສາມອັນນີ້. ຄັນມັນໄດ້ ມັນຈະຂຶ້ນມາແບບນີ້. ຫຼັງຈາກທີ່ມັນໄດ້ແບບນີ້ແລ້ວ ເຮົາມາກົດບ່ອນກຣາຟເນາະ ເຮົາຈະມາກົດບ່ອນກຣາຟ. ເວລາເຮົາກົດຢູ່ຄຳວ່າກຣາຟແລ້ວ ຕອນທຳອິດມັນອາດຈະບໍ່ຂຶ້ນວ່າກຣາຟແບບນີ້ເນາະ ເຮົາເລື່ອນມາເນາະ ບ່ອນຄຳວ່າລາຄາເນາະ ເຮົາກົດຄຳວ່າບ່ອນລາຄາປຶບເນາະ ເຮົາກໍຈະເບິ່ງວ່າມັນມີຫຼາຍອັນເນາະ ມັນມີຫຼາຍສະກຸນເງິນ. ເຮົາມາກົດບ່ອນຮູບບິກນີ້ເນາະ ມາກົດບາດໜຶ່ງປຶບ ແລ້ວມັນໃຫ້ເຮົາເລືອກ ເຮົາກໍສາມາດເລືອກ ເລືອກ ເລືອກ ຕົວໃດທີ່ເຮົາບໍ່ເອົາເນາະ ເຮົາເລືອກ ເລືອກ ເລືອກ ແລ້ວເຮົາເລືອກ ເລືອກໝົດແລ້ວ ເຮົາມາລົບຖິ້ມເນາະ ມັນຈະມີຮູບກະຕ່າລົບຢູ່ນີ້ເນາະ ເຮົາມາລົບຖິ້ມປຶບ. ຫຼັງຈາກທີ່ເຮົາລົບຖິ້ມແລ້ວ ເຮົາກໍມາເສີດຫາເນາະ ເສີດຫາຄຳວ່າໂກເນາະ ຫຼືວ່າທອງຄຳນັ້ນເອງເນາະ ຄຳວ່າໂກນີ້ປຶບ. ຫຼັງຈາກທີ່ເຮົາເລືອກແນວນີ້ປຶບ ແລ້ວເຮົາຈະຊອກເນາະ ເຮົາເລື່ອນລົງມາເນາະ ຊອກຢູ່ລຸ່ມພີ້ເນາະ. ສັງເກດເບິ່ງວ່າມັນຈະມີຄຳວ່າໂກຫຼາຍອັນເນາະ ແຕ່ວ່າໃຫ້ເຮົາມາສັງເກດເບິ່ງຄຳວ່າໂກ vs US ດອນລາເນາະ ໂຕນີ້ເດີ ຊຶ່ງແມ່ນໂຕນີ້ເນາະ. ໂຕອື່ນບໍ່ໃຫ້ເລືອກເດີ ມັນອາດຈະມີໂກ vs ອອສເຕຣເລຍດອນລາ ໂກ vs ຢູໂຣ ອີ່ຫຍັງເນາະ ມັນມີຫຼາຍສະກຸນເງິນເນາະ ມີໂກ vs Chinese ຫຼືວ່າຢວນເນາະ ມີຫຼາຍອັນ ແຕ່ເຮົາບໍ່ເລືອກເດີ ເຮົາຈະມາເລືອກໂຕນີ້ ໂຕທີ່ມັນຖືກເນາະ ແມ່ນໂກ vs US ດອນລາເດີ ເຮົາມາເລືອກໂຕນີ້ປຶບເນາະ. ເລືອກແບບນີ້ແລ້ວກະເພີ່ມເຂົ້າໄປເນາະ. ໃນກໍລະນີທີ່ເຮົາຈະເພີ່ມເນາະ ເຮົາກໍເລືອກແລ້ວກໍເພີ່ມເນາະ. ເຮົາຢາກໃສ່ຫຼາຍສະກຸນເງິນກໍໄດ້ເນາະ ແຕ່ວ່າຂ້ອຍແນະນຳໃຫ້ເລືອກເປັນສະກຸນເງິນດຽວນີ້ເນາະ ແລ້ວໂຕອື່ນບໍ່ ອັນນະ ທີ່ວ່າມັນບໍ່ ເຮົາບໍ່ເທຣດຫັ້ນນະ ເຮົາສາມາດລົບອອກເນາະ. ຄືອັນນີ້ຄືກັນເດ້ເນາະ ໂຕນີ້ເຮົາບໍ່ໄດ້ເທຣດ ເຮົາລົບອອກເນາະ. ຫຼັງຈາກທີ່ເຮົາແອັດມາໄດ້ແລ້ວ ບາດນີ້ ຫຼັງຈາກເຮົາແອັດແລ້ວ ເຮົາກົດບາດໜຶ່ງເນາະ ແລ້ວກົດຄຳວ່າກຣາຟເນາະ ປຶບ ມັນຈະຂຶ້ນມາເລີຍເນາະ. ຫຼັງຈາກທີ່ມັນຂຶ້ນໜ້ານີ້ແລ້ວ ເຮົາສາມາດໄປປັບທາມເຟຣມຢູ່ນີ້ໄດ້ເນາະ ວ່າເຮົາຈະເບິ່ງທາມເຟຣມໃດ ອາດຈະເບິ່ງທາມເຟຣມ 30 ນາທີບໍ 15 ນາທີບໍເນາະ 5 ນາທີບໍ 1 ນາທີບໍເນາະ ເຮົາສາມາດເລືອກໄດ້ເນາະ ນີ້ເນາະ. ຫຼັງຈາກທີ່ເຮົາເລືອກແລ້ວເນາະ ດຽວຈະມາແນະນຳວິທີການຕັ້ງຄ່າແບບນີ້ເນາະ ຕັ້ງຄ່າແບບນີ້ເນາະ ຈະມາສອນຕັ້ງຄ່າແບບນີ້ເນາະ ໃຫ້ມັນຂຶ້ນ RSI ໃຫ້ມັນຂຶ້ນ MACD ນຳເນາະ. ຫຼັງຈາກທີ່ເຮົາກົດເມື່ອກີ້ນີ້ລຽບຮ້ອຍແລ້ວ ເຮົາມາເລືອກໂຕນີ້ເນາະ ເຮົາມາເບິ່ງຢູ່ເທິງເນາະ ມັນຈະມີຟັງຊັນຢູ່ເທິງເນາະ ເຮົາກໍມາເລືອກເລີຍເນາະ ມັນມີຟັງຊັນຄືຕົວ F ເນາະ ເຮົາມາເລືອກບາດໜຶ່ງ ປຶບ ເລືອກປຶບ ໃຫ້ເຮົາມາເພີ່ມຢູ່ບ່ອນນີ້ເນາະ ມັນຈະມີເລກບວກນີ້ ປົກກະຕິມັນຈະບໍ່ມີຕົວນີ້ເນາະ ມາເພີ່ມປຶບ ເວລາເຮົາເພີ່ມປຶບ ແລ້ວມັນຈະຂຶ້ນມາໃຫ້ເຮົາຊອກແບບນີ້ເນາະ ໃຫ້ທຸກຄົນໄປຊອກບ່ອນວ່າ ໃຫ້ເບິ່ງບ່ອນນີ້ເລີຍເນາະ ໃຫ້ເບິ່ງບ່ອນທີ່ຂ້ອຍເພີ່ມນີ້ເລີຍ ເຫັນພາສາອັງກິດແບບນີ້ເນາະ ແບບນີ້ເລີຍເນາະ ໃຫ້ເລືອກໂຕນີ້ເລີຍເນາະ ປຶບ ແລ້ວໂຕທີສອງເຮົາກໍມາເລືອກເປັນອັນນະ MACD ນີ້ເນາະ ກໍມາເລືອກແບບນີ້. ຫຼັງຈາກທີ່ເຮົາເລືອກແລ້ວ ເຮົາກໍເຂົ້າມາຕັ້ງຄ່າເນາະ ຊ່ວງເວລານີ້ເຮົາໃສ່ເປັນ 15 ເດີ ແລ້ວໂຕນີ້ເຮົາກໍໃສ່ເປັນ close ເນາະ ແລະ ເລເວວນີ້ ເລເວວນີ້ເຮົາຕັ້ງເປັນ 20 ເນາະ ກັບຈ້ຳ 80 ເນາະ ແລ້ວກໍແລ້ວເນາະ ແລ້ວເຮົາກໍກົດເສັດສິ້ນເລີຍເນາະ. ແລະ ໂຕທີສອງເຮົາກໍມາຕັ້ງຄ່າຄືເກົ່າເນາະ ເຮົາກົດເຂົ້າໄປ ຫຼັງຈາກທີ່ເຮົາແອັດໄປແລ້ວ ເຮົາກໍມາໃສ່ເລກ 12 ເລກ 26 ເລກ 9 ຕາມນີ້ເລີຍເນາະ. ຖ້າວ່າມັນຢູ່ເລກນີ້ແລ້ວ ເຮົາກໍສາມາດໄປກົດເສັດສິ້ນໄດ້ເລີຍເນາະ ມັນກໍຈະຂຶ້ນໜ້າແບບນີ້ໃຫ້ເຮົາເນາະ ແລະ ເຮົາສາມາດຍັບຍ້າຍປັບແຕ່ງໄດ້ໝົດເນາະ ອັນນີ້ເນາະ ຂຶ້ນກັບເຮົາມັກ ເຮົາມັກແບບໃດເຮົາປັບແຕ່ງເອົາເດີ ສຳລັບໂຕນີ້ເນາະ. ແລ້ວກໍຈະມີແຕ່ສ່ຳນີ້ເນາະ ວິທີການແອັດເອົາແອັກເຄົາເນາະ ແອັກເຄົາແທ້ອັນນີ້ເນາະ ກໍຈະມີປະມານນີ້ເນາະ. ດຽວຮອບຕໍ່ໄປຂ້ອຍຈະສອນວິທີການເຕີມເງິນເຂົ້າເນາະ ຜ່ານທະນາຄານ ຜ່ານໂບຣກເກີເລີຍເນາະ ບໍ່ໄດ້ຜ່ານມືທີສາມເນາະ ວ່າເຮັດແບບໃດເນາະ. ດຽວຕິດຕາມ EP ຕໍ່ໄປເດີ. ສຳລັບ EP ນີ້ເນາະ ຈົບໄວ້ພຽງເທົ່ານີ້ເນາະ. ຜູ້ໃດທີ່ມີຄຳຖາມອີ່ຫຍັງກໍສາມາດຄອມເມັນຖາມ ຫຼືວ່າອິນບັອກຫາໄດ້ເດີເນາະ. ຖ້າວ່າບໍ່ກ້າອິນບັອກກໍສາມາດຄອມເມັນຖາມຢູ່ໃນນີ້ ດຽວຂ້ອຍຈະມາຕອບເປັນວິດີໂອໃຫ້ເນາະ. ສຳລັບວິດີໂອນີ້ກໍຊິຈົບໄວ້ສ່ຳນີ້ເນາະ. ເຈີກັນວິດີໂອໜ້າ. ບາຍບາຍ.